ຂ່າວບໍ່ຄ່ອຍດີ, ຄ່ຳຄືນທີ່ຜ່ານມານີ້ ກູ້ໄພຫຼາຍຄົນເຫັນພາກັນອອກມາໂພສ ເປັນຄືນສຸດທ້າຍ. ຫຼາຍຄົນກໍບອກວ່າຈະໄດ້ກັບບ້ານແລ້ວ ຫຼືວ່ານີ້ມັນເປັນສັນຍານເຕືອນວ່າພາລະກິດນີ້ຈະໄດ້ຢຸດລົງສ່ຳນີ້ແລ້ວ. ສະບາຍດີ FC ແຟນຄລັບ ເປັນຫ່ວງເປັນໃຍຄອບຄົວທັງສອງຄົນນັ້ນ ແລະກະທັງຊີວິດສອງຄົນ ແລະລວມທັງເປັນຫ່ວງເປັນໃຍທັງທີມງານກູ້ໄພໄທລາວ ແລະກະຕ່າງປະເທດທີ່ປະຕິບັດໜ້າທີ່ຢູ່ຫັ້ນ. ຕ່າງຝ່າຍຕ່າງກໍພາກັນທຳເຕັມທີ່ແລ້ວເນາະ. ຖ້າຫາກວ່າມື້ນີ້ຈະຕັດສິນໃຈຢຸດພາລະກິດລົງ ກະຄົງຈະບໍ່ມີຜູ້ໃດຫ້າມ, ບໍ່ມີຜູ້ໃດວ່າ. ແຕ່ຢ່າລືມວ່າສິ່ງທີ່ມີຄຸນຄ່າຢູ່ໃນນັ້ນກໍຄືສອງຊີວິດຕິດຢູ່ໃນ ແລະກະເຄື່ອງຂອງມູນລະຄ່ານັບລ້ານກວ່າບາດ. ທ່ານຜູ້ຊົມ ຈະເຮັດແນວໃດດີ? ທັງສອງຊີວິດກໍມີຄຸນຄ່າ, ອຸປະກອນ ກະມີຄຸນຄ່າຕໍ່ທີມກູ້ໄພເນາະ. ແຕ່ວ່າມື້ຄືນນີ້ເຫັນການເຄື່ອນໄຫວຂອງກູ້ໄພຫຼາຍໆທ່ານຫຼາຍໆຄົນ, ບໍ່ວ່າຈະເປັນກູ້ໄພລາວ, ກູ້ໄພໄທ, ຕ່າງກໍອອກມາໂພສເຄື່ອນໄຫວ, ທ່ານຜູ້ຊົມເອີຍ, ມາໂພສເຄື່ອນໄຫວເປັນໃນໆລັກສະນະວ່າຈະໄດ້ໄປແລ້ວເນາະ. ເປັນຕົ້ນແມ່ນຜູ້ນີ້ ຄົນທີ່ຊື່ຕ້າເນາະ ເປັນຄົນທາງອີສານເຮົານີ້ແຫຼະ, ເຫັນຄອບຄົວເພິ່ນເຮັດຄລິບຄອງຄອຍ ແລ້ວກໍໃຫ້ກຳລັງໃຈກັນຕະຫຼອດຢູ່ໃດ໋. ເພິ່ນອອກມາໂພສວ່າ last night ວ່າຊັ້ນເດ. ມັນແປວ່າຫຍັງພາສາອັງກິດ? ຄືນສຸດທ້າຍທີ່ຢູ່ໜ້າຖ້ຳ. ເພິ່ນບອກວ່າ ມື້ອື່ນນີ້ວ່າຊັ້ນເດ ຈະລົງໄປນອນໂຮງແຮມ ແລະ ວັນມະຮືເຮລິຄອບເຕີ. ສະແດງວ່າຕ້ານີ້ ມື້ນີ້ນີ້ຈະລົງມານອນໂຮງແຮມແຖວໃນເມືອງລ່ອງແຈ້ງ ແລ້ວມື້ຮືເຮລິຄອບເຕີກໍຈະມາຮັບເອົາ. ໂອ້ຍ ທ່ານຜູ້ຊົມ, ແນ່ນອນວ່າຊັ້ນເດ, ຂ້ອຍໄປງານ Medical Escort ຢູ່ ໄປຢູໂຣບບໍ່ທັນວ່າຊັ້ນເດ, ຂ້ອຍໄດ້ຖິ້ມເງິນໄປອີກໜຶ່ງກ້ອນ, ແຕ່ຊ່າງມັນ, ດຽວຂ້ອຍຫາໃໝ່ວ່າຊັ້ນເດ. ຄືນນີ້ສວດມົນພາວະນາໃຫ້ພວກຂ້ອຍແດ່ວ່າຊັ້ນ, ແລ້ວກໍພ້ອມກັບລົງຮູບນີ້ ວ່າເປັນຄືນສຸດທ້າຍຢູ່ໃນໜ້າຖ້ຳ. ຂ້ອຍກໍຫວັງວ່າຈະເປັນຄືນສຸດທ້າຍສະເພາະຂອງອ້າຍຕ້າ, ລາວຈະກັບຜູ້ດຽວກໍແລ້ວກັນ. ກໍຫວັງວ່າບໍ່ແມ່ນທີມງານທັງໝົດທີ່ຈະກັບເນາະ. ໂອ້ ຄັນວ່າທີມງານທັງໝົດທີ່ຈະກັບນີ້ ຂ້ອຍກໍໃຈຄວ່ຳໃຈຫາຍເດ້ທ່ານຜູ້ຊົມເອີຍ. ກ່ອນໜ້ານັ້ນ ຕ້າກໍໄດ້ອອກມາໂພສວ່າ ຕູເຊື່ອແລ້ວ 100,000 ເປີເຊັນ ວ່າຊັ້ນເດ, ເຊື່ອສະໜິດໃຈວ່າໄມ່ໄຫວແລ້ວ ວ່າຊັ້ນເດ. ICS ມູເຕຣູຖອນທັບແຮງໂພດ ວ່າຊັ້ນ. ນັ້ນສະແດງວ່າທີມມູເຕຣູນະ ກຳລັງຊ່ວຍປົກປ້ອງສູ້ກັບສິ່ງທີ່ມອງບໍ່ເຫັນຢູ່ໃນຖ້ຳ ຖອນໂຕກະທັນຫັນ. ນັ້ນສະແດງວ່າຂອງໃນຖ້ຳມັນແຮງໄປເຖິງຕ່າງແດນພຸ້ນນະທ່ານຜູ້ຊົມເອີຍ. ປາດ ຖ້າເປັນແບບນີ້ນະ. ແລ້ວຕອນເຊົ້າມື້ນີ້ເນາະ, ຕອນເຊົ້າມື້ນີ້ອາຈານເກັ່ງກາດກໍໄດ້ອອກມາໂພສເນາະ, ອອກມາໂພສວ່າ ນອນໜ້າຖ້ຳຄືນນີ້ພາວະນາ, ມື້ວານນີ້ນອນໜ້າຖ້ຳຄືນນີ້ພາວະນາໃຫ້ຄົນທັງສອງມຸດອອກຈາກຖ້ຳທີເຖີດ ວ່າຊັ້ນ, ອາຈານເກັ່ງກາດວ່າເນາະ. ແລະກ່ອນໜ້ານີ້ ມື້ວານນີ້ນະ ຫຼັງຈາກທີ່ເຫັນດິນຊຸດ ເຫັນໝາກຫີນກຽມຈະຖະຫຼົ່ມນະ, ທາງທີມງານກໍໄດ້ລົງໄປປະຊຸມກັນພຸ້ນ, ທັງຄະນະເມືອງນັ້ນແຫຼະ, ຄະນະການນຳແຂວງກໍມານຳ ທ່ານຜູ້ຊົມເອີຍ. ປະຊຸມໃຫຍ່ວັນນີ້ວ່າຊັ້ນເດ, ທຸກຝ່າຍຫາລືກັນທຸກພາກສ່ວນ, ທຸກສ່ວນທຳໜ້າທີ່ດີກັນສຸດໆ. ພາລະກິດຄົ້ນຫາພີ່ນ້ອງລາວຕິດໃນຖ້ຳ ກໍເຫັນບາງຄົນນ້ຳຕາເສົ້ານ້ຳຕາຊຶມຢູ່ ທ່ານຜູ້ຊົມເອີຍ. ແຕ່ວ່າຫວ່າງບໍ່ກີ່ເທົ່າໃດນາທີນີ້ ອາຈານເກັ່ງກາດເພິ່ນໄດ້ອອກມາໂພສເຄື່ອນໄຫວ, ຜູ້ຊິໄປກໍໄປ, ຜູ້ຢູ່ກໍຍັງຢູ່ ທ່ານຜູ້ຊົມນີ້, ການເລັ່ງສູບນ້ຳເພື່ອເພີ່ມພື້ນທີ່ໃຫ້ມີອາກາດ ແລະ ເປີດທາງ ຄືການເພີ່ມໂອກາດທີ່ດີທີ່ສຸດໃນເວລານີ້, ຢ່າຍອມນະ. ນັ້ນໝາຍຄວາມວ່າອາຈານເກັ່ງກາດຍັງສູ້ຕໍ່ ທ່ານຜູ້ຊົມເອີຍ, ຍັງສູ້ຕໍ່. ໂ ໂອ້ ຖືວ່າເປັນຂ່າວດີທີ່ສຸດເລີຍ. ອາຈານເກັ່ງກາດເພິ່ນໄດ້ອອກມາໂພສກ່ອນໜ້ານີ້ວ່າ ທຸກຄົນເອີຍ, ພູເຂົາຄວາຍ ສປປ ລາວ ຄືສະຖານທີ່ທີ່ຂ້ອຍໄປຕະຫຼອດ ເພື່ອປີກວິເວກຕາມໂອກາດ ທີ່ປະຈັກຊັດໃນມິຕິອີກດ້ານທີ່ຮຽກວ່າເມືອງບັງບົດມີຢູ່ຈິງຢູ່ພູເຂົາຄວາຍ. ຖ້ຳພະເຈົ້າເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວ ກໍຄືກັນ, ແຕ່ຕ່າງກັນທີ່ມິດສາທິດຖິແບບ introvert ທ່ານຜູ້ຊົມ, ແລະກໍລົງຮູບຕົນເອງຕອນນັ່ງສະມາທິ. ສະຫຼຸບລວມແລ້ວ ມື້ນີ້ອາດຈະມີຄົນກັບ, ອາດຈະມີຄົນຖອນໂຕ ບໍ່ຕ່ຳກວ່າໜຶ່ງຄົນ, ເຜີໆອາດຈະເປັນສອງສາມຄົນເຫັນໂພສແລ້ວ ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວ ທີມທີ່ຍັງເຫຼືອກະຍັງສູ້ຕໍ່ໄປ. ໂອ້ ຂ້ອຍນ້ຳຕາຊິໄຫຼ. ຄັນວ່າເປັນຂ້ອຍໄປຕົກສະຖານະການນັ້ນ ຂ້ອຍກໍຄົງຈະທໍ້ໃຈ. ແຕ່ອາຈານເກັ່ງກາດ ຜູ້ຫຼັກ ແລະ ຂ້ອຍເຊື່ອວ່າອີກຜູ້ໜຶ່ງໜ້າຈະເປັນມານັດ ຄົງຈະບໍ່ຖອຍແນ່ນອນ. ສອງຄົນສາມຄົນນີ້ກັບໄອ້ປອນ, ຄັນຖ້າສາມຄົນນີ້ຍັງຢູ່ ພວກເຮົາກໍຖືວ່າຍັງອຸ່ນໃຈ. ເຖິງແມ່ນວ່າອະນາຄົດ ເຖິງວ່າເຂົາເຈົ້າຢູ່ອີກສີ່ຫ້າມື້ແລ້ວມັນຊ່ວຍບໍ່ໄດ້ ເຮົາກໍບໍ່ເສຍໃຈ ເຮົາກໍບໍ່ເສຍດາຍ. ຢ່າງນ້ອຍໆນະ ເຂົາເສຍສະຫຼະເວລານະ ທ່ານຜູ້ຊົມ FC ແຟນຄລັບເອີຍ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນມື້ວານນີ້ ເຊິ່ງເປັນເລື່ອງລາວທີ່ຄ່ອນຂ້າງວ່າມັນບີບຫົວໃຈ. ຫຼາຍຄົນເລີ່ມຖອນໂຕອອກຈາກພາລະກິດນີ້ໄປ ທ່ານຜູ້ຊົມເອີຍ. ລວມທັງກູ້ໄພໄທ ກູ້ໄພລາວກໍເຊັ່ນດຽວກັນ. ເພາະສະນັ້ນແລ້ວເນາະ ໃນຖານະທີ່ພວກເຮົາເປັນຜູ້ຕິດຕາມເບິ່ງເຫດການນີ້ມາຕະຫຼອດ, ກໍຫວັງວ່າທຸກຄົນເນາະ ຈະພາກັນສົ່ງກຳລັງແຮງໃຈໄປໃຫ້ເຂົາເຈົ້າເນາະ ເຮືອກສຸດທ້າຍ ກ້ອນສຸດທ້າຍນີ້ຊະ. ຂໍໃຫ້ພີ່ນ້ອງຊາວລາວ ພີ່ນ້ອງຊາວໄທ ແລະກະຕ່າງປະເທດຮ່ວມແຮງຮ່ວມໃຈກັນເນາະ ເພາະວ່າເວລາສອງຄົນນັ້ນມັນເຫຼືອໜ້ອຍເຕັມທີແລ້ວ, ປັດຈຸບັນນີ້ເຫຼືອລິບຫຼີແລ້ວ. ເຖິງແມ່ນວ່າອີກ 5 ມື້ເຮົາໄປພົບໄປພໍ້ເຂົາ ກໍອາດຈະໄດ້ຍິນຂ່າວຮ້າຍແລ້ວລະ. ແຕ່ຖ້າກໍລະນີວ່າອີກ 2 ມື້ນີ້ 3 ມື້ນີ້ ເຮົາເຂົ້າທະລຸໄປຮອດໂຖງນັ້ນໄດ້ ມີໂອກາດຢູ່ເນາະ ມີໂອກາດຢູ່ ໂອກາດປະມານ 30% ນີ້ແຫຼະ ທີ່ຈະເຫັນເຂົາລອດ. ສິ່ງທີ່ມັນເຈັບໃຈທີ່ສຸດ ພວກເຈົ້າຮູ້ບໍ່? ຄັນຖ້າກໍລະນີວ່າເຮົາຮູ້ວ່າເຂົາຢູ່ຂ້າງດ້ານໃນ ເພາະວ່າເຮົາເຂົ້າໄປດ້ານບົນຂອງຖ້ຳ ໄປເຄາະຜະໜັງຖ້ຳ ສຽງເຄາະຕອບເປັນ 2-3 ມື້ ເຮົາຮູ້ວ່າເຂົາຢູ່ຫັ້ນ ແຕ່ເຮົາຊ່ວຍບໍ່ໄດ້. ນີ້ຄືສິ່ງທີ່ເຈັບໃຈທີ່ສຸດ ນີ້ຄືສິ່ງທີ່ເສຍດາຍ ແລະ ເສຍໃຈທີ່ສຸດ ທ່ານຜູ້ຊົມ. ກໍຂໍຝາກຝັງຄລິບນີ້ເອົາໄວ້ອີກຄລິບໜຶ່ງກໍແລ້ວກັນ ເຊົ້າມື້ນີ້ທ່ານຜູ້ຊົມ ມີຜູ້ໄປ ແລະ ກໍມີຜູ້ຢູ່ ກໍຂໍໃຫ້ໄດ້ຍິນຂ່າວດີ ຂໍໃຫ້ນ້ຳລົດໄວໆ ເພີ່ມພື້ນທີ່ ເພີ່ມຮູມັນກວ້າງຂຶ້ນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.